ໂອເຄທຸກຄົນ ເຮົາເສຍຫຍ້າກະສຳເລັດຮຽບຮ້ອຍເນາະ. ອັນນີ້ກໍຄືປີກ້ວຍທີ່ ມື້ສຸດທ້າຍທີ່ໄດ້ເຫັນໜ້າກັນ ຫອມແປ້ງ. ກາບທັກທາຍສະບາຍດີເໝິດໝູ່ສູ່ຜູ້ສູ່ຄົນ ຍິນດີຕ້ອນຮັບກັບເຂົ້າສູ່ຊ່ອງບໍ່ພໍ. ຕອນເຊົ້າມື້ນີ້ກໍຄືເກົ່າ ໄປສັກໄຮ່ມື້ສຸດທ້າຍເນາະທຸກຄົນ. ບໍ່ຮູ້ວ່າຊິແລ້ວຫຼືບໍ່ ມີແຕ່ທຸກຄົນລຸ້ນກັນເບິ່ງ. ນັ້ນແຫຼະ ບ່ອນຍັງມີຫຍ້າເນາະ ບ່ອນຍັງມີຫຍ້າທີ່ເຮົາສັກຍັງບໍ່ທັນແລ້ວ. ເໝືອນເດີມ ເໝືອນເດີມ ບັນຍາກາດມື້ນີ້ເນາະ. ນີ້ເຮົາເອົາມາແນວໃໝ່ອີກ ແນວສຸດທ້າຍເນາະ. ອັນນີ້ກໍຄືແນວເຂົ້າເຈົ້າ. ມື້ສຸດທ້າຍເນາະທຸກຄົນເອີຍ ໃຫ້ມັນແລ້ວມື້ນີ້. ເອົາລະສະໂກ ນີ້ ສອງຄົນກໍຄືສັກເຂົ້າເນາະ ສ່ວນທີ່ເຫຼືອເຮົາສາມຄົນກໍຄືເສຍຫຍ້າ. ລຸງກັບເມຍຂອງເຮົາກໍຄືສັກເຂົ້າ. ນີ້ເບິ່ງເດີທຸກຄົນ. ໂຕເຮົາສັກຍັງບໍ່ທັນແລ້ວ ກໍຍັງຫຼາຍຢູ່ທຸກຄົນເອີຍ. ພຸ້ນ ລຸງນີ້ ລຸງກໍຄືເຮົາ ບໍ່ມັກໃສ່ຊົງຂາຍາວ. ນີ້ ເພິ່ນສັກເຂົ້າໄວຂະໜາດ ເຮົາເສຍບໍ່ທັນ. ຫຍ້າແບບນີ້ແຫຼະຫຼາຍສຸດ. ໂອ້ ເມຍຂອງເຮົາໃສ່ເຫຼັກແຫວກຕົວໃຫຍ່. ເຮົາສັກຄ່ອນຂ້າງຍາກ ເພາະວ່າມັນໃຫຍ່ໂພດ. ໂອ້ ໄຮ່ເບື້ອງຫັ້ນກໍຄືຍັງໜ້ອຍໜຶ່ງ ເຂົາເສຍ ໃກ້ຊິແລ້ວຄືກັນ ແລ້ວກະເບື້ອງເທິງຂອງເພິ່ນກໍຍັງບໍ່ທັນແລ້ວເນາະ. ນີ້ບ່ອນເຮົາເສຍຮຽບຮ້ອຍເນາະ ເຂດນີ້ກະເຮົາເສຍ ສ່ວນເບື້ອງຫັ້ນກະຍັງທຸກຄົນ ແຕ່ວ່າເຂົາເຈົ້າສັກຮຽບຮ້ອຍ. ໂອ້ ແຂງ. ຍັງໜ້ອຍດຽວ ໃກ້ຊິສຳເລັດແລ້ວ. ລົກອອກກໍໄດ້ ຫຍ້າອັນນີ້ສະບາຍ ພຽງແຕ່ເຮົາດຶງເອົາ. ນີ້ ຮຽບຮ້ອຍເນາະທຸກຄົນ. ນີ້ ໃຫ້ລຸງເພິ່ນເຮັດບ່ອນສຸດທ້າຍນີ້ແຫຼະ. ເຫຼືອຫຍ້າແຄມ. ສຳເລັດເສັດສິ້ນເນາະທຸກຄົນ. ໂອ້ ເຄຍຫຍ້າໄຮ່ມື້ນີ້ສຸດແລ້ວ. ໂອ້ ໂອເຄທຸກຄົນ ເຮົາເຄຍຫຍ້າກະສຳເລັດຮຽບຮ້ອຍເນາະ. ຖືວ່າໄຮ່ກະເບິດມື້ນີ້ ພາຍໃນຕອນເຊົ້າເນາະ. ມີແຕ່ເຮົາຊິກຽມເມືອພັກຜ່ອນ ເຮັດຂອງກິນຂອງຢາກນີ້ແຫຼະ ເພາະວ່າຕອນນີ້ກະ 11 ໂມງປາຍແລ້ວ. ຫຼັງທີ່ເຮົາເຄຍ ນີ້ ເບື້ອງນີ້ກະຄືແມ່ນຄືກັນ. ສ່ວນທາງເທິງກະຈະແມ່ນປ່າທີ່ເຂົາເຈົ້າຖືກຈູດເນາະ. ສ່ວນບ່ອນຫັ້ນກະຄືລຸງເຮັດນາເນາະ ຫຼືວ່າເພິ່ນຂຸດນານີ້ແຫຼະ. ເພິ່ນຂຸດໄດ້ສີ່ຮ່ອງແລ້ວ. ເຂົາເມືອເຮັດກິນເຮັດຢາກຢູ່ລຸ່ມ ເຂົາວ່າຖຽງຂອງເຂົາຢູ່ລຸ່ມເນາະ. ສຸມໄຟເນາະ ດຽວເຮົາເຮັດກິນເຮັດຢາກນີ້ແຫຼະ. 12 ໂມງ. ໃສ່ດ້ວຍຢາງລົດນີ້ແຫຼະ ເວລາເຮົາດັງໄຟເນາະ. ເລີ່ມໃສ່ ໃສ່ແນວເຮົາຕັ້ງໝໍ້ເນາະ. ບໍ່ຮູ້ວ່າພາສາລາວເອີ້ນອີ່ຫຍັງໂຕນີ້. ເພິ່ນກໍຍັງບໍ່ທັນລ້າງເນາະ ເລີຍໝໍ້. ນີ້ແຫຼະ ປີກ້ວຍເນາະ ປີກ້ວຍທີ່ເຮົາຫາໄດ້ສີ່ຟອງ ວ່າສີ່ໝາກນີ້ແຫຼະ. ມີແຕ່ເຮົາຊິເຜົາ ຫຼືວ່າຕົ້ມກໍໄດ້. ມາລ້າງ ລ້າງອອກນ້ຳຢາ ຫຼືວ່າຢາງຂອງມັນທີ່ມັນຕິດໄວ້ ກໍຜ່າຮຽບຮ້ອຍ. ແຕ່ຊິກຽມໃສ່ໝໍ້ເລີຍ. ສ່ວນຢູ່ນີ້ມີແລ້ວ ອັນນັ້ນຫຍວກກ້ວຍເນາະ ເຂົາໃສ່ບາງທີກໍຕົ້ມພ້ອມກັນເລີຍກັບປີກ້ວຍ. ປາດ ພົດຮຽບຮ້ອຍ. ອັນນີ້ກໍຄືປີກ້ວຍທີ່ເຮົາເຜົາສຸກຮຽບຮ້ອຍເນາະທຸກຄົນ. ໂອ້ ເປັນຕາແຊບກິນຢູ່ໄຮ່. ເປີດເບິ່ງບ່ອນໝໍ້ ຄືຊິສຸກ. ໂອ້ ສຸກແນ່ນອນ. ນີ້ ປາດ ທຸກຄົນ ມີແຕ່ເຮົາລ້າງອອກນ້ຳສີຂຽວໆ ເຢ້ ເຢ້. ລ້າງອອກນ້ຳສີຝາດໆເນາະ ໄອ້ເວເຊັກ. ນີ້ກໍຄືເຮົາຂົ້ວເນາະ ຫຼືວ່າຂົ້ວຫຍວກກ້ວຍນີ້ແຫຼະ ເຮົາຕຳຮຽບຮ້ອຍກໍເລີຍມາຂົ້ວ ເພາະວ່າຕອນຕຳເຮົາຈະບໍ່ໄດ້ຖ່າຍເນາະທຸກຄົນ. ໃສ່ເລີຍ. ຫອມເປ. ໄວ້ທີ່ມັນຕິດອັນນີ້ກໍຄືແຈ່ວນະ. ນີ້ຂອງກິນຂອງເຮົາພຽງສ່ຳນີ້ແຫຼະ. ມາ ມາ ທຸກຄົນ ມາກິນເຂົ້າທ່ຽງນຳກັນ. ມີປີກ້ວຍ ແລ້ວກະຂົ້ວຫຍວກເນາະ ຫຍວກກ້ວຍນີ້ແຫຼະ. ເອົາ ລົງມື. ຄັກໆ ກິນຢູ່ໄຮ່ຢູ່ສວນນີ້ແຊບຂະໜາດ ບໍ່ຄືກິນແຖວເຮືອນນີ້ບໍ່ຄ່ອຍແຊບປານໃດ. ໂອ້ ກິນຍາດກັນເລີຍ ຂອງແຊບແບບນີ້ແຫຼະ. ເບິ່ງເພິ່ນກິນຄືຊິແຊບຢູ່. ຊີມໂຕນີ້ແຮ່ງແຊບສຸດເລີຍ. ລອງຈ້ຳໃສ່ແຈ່ວນີ້. ກໍຈ້ຳ. ມັນຂະໜາດ ຄ້າຍຄືມີ. ອາຫານທຳມະຊາດ ມາເຕົ້າອັນ. ຄຳໃຫຍ່ໆເລີຍ. ແຊບບໍ່? ແຊບ. ໂອ້ ຂອງປ່ານີ້ຫາຍາກ. ມື້ສຸດທ້າຍທີ່ໄດ້ເຫັນໜ້າກັນກັບພວກລຸງໆ. ຖຽງຂອງພວກເພິ່ນນີ້ແຫຼະ. ເຮົາມາເຈີຫຼານຊາຍເນາະ ລອງຕີເບິ່ງ ຕີແຮງໆເລີຍ. ນີ້ ໂຕເຂົາຕີ ວ່າເຮົາໄລ່ນົກເນາະ ເພາະວ່ານົກມາກິນ ເຂົ້າພຸ້ນ ນົກນ້ອຍ ມັນບິນໄປ. ເທື່ອໜຶ່ງເຮົາກ່ຽວໄດ້ 10 ປາຍສອບ ເພາະວ່ານາບ່ອນນີ້ງາມສຸດແຫຼະ. ເອົາ ສຳລັບຄລິບນີ້ກໍຊິຈົບລົງຢູ່ນີ້. ຜູ້ໃດທີ່ເຂົ້າມາເບິ່ງມາຊົມ ກໍຂໍໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ໃຫ້ລ່ຳໃຫ້ລວຍ. ແລ້ວກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຊ່ອງບ່າວປອກ ເພື່ອບ່າວປອກເຮັດຄລິບຕໍ່ໄປ. ຂໍຂອບໃຈ.